ມື້ນີ້ກໍມາທາງໜອງປິງເນາະ ມາເກັບຢາແນວຂອບຂ້າງ ເພື່ອຈະຕິດກັນເປື້ອນ. ໄລ່ເກັບຢາແນວທັງໝົດເລີຍ ຊັ້ນໜຶ່ງ ແລະ ຊັ້ນສອງ. ສ່ວນທາງກາງນີ້ແມ່ນຜ້າໃຫ້ຕິດບານປະຕູແລ້ວໝົດເນາະ ຈຶ່ງຈະເກັບໄດ້. ລູກຄ້າທ່ານໃດສົນໃຈ ທັກຫາເຮົາທາງເພຈ ຫຼື ທາງວັອດແອັບໂດຍຕົງເດີເຈົ້າ ແລະ ຝາກກົດໄລກົດແຊນຳແດ່ເດີ.